ຄັນບໍ່ງານມັນບໍ່ເກີດໄດ໋. ມັນມີຕອນນີ້. ຢູ່ດີມີແຮງ. ຄົນໃດແບບນີ້ແຫຼະ ວິຖີຊີວິດ. FC ຖາມຫຼາຍເດ້ ມີຫຍັງວ່າງານແຕ່ງຄືຄົນມາຄ້າມາຂາຍ ມັນເປັນຊົນນະບົດເດ້ ມັນກໍເປັນປະມານນີ້. ສະກວດເລີຍ ສະກວດເລີຍ. ມັນກໍມ່ວນ. ສະບາຍດີທຸກຄົນ ຕອນນີ້ເຮົາຢູ່ທີ່ງານແຕ່ງເນາະ ບ້ານລະອໍຄືເກົ່າ. ມາກັບອັນ ອສອນ ເພິ່ນຖ້າຢູ່ເດ້ ເພິ່ນແຊັດຫາແຕ່ມີງານ ເຮົາພັດບໍ່ຄ່ອຍໄດ້ມາຫວ່າງສອງສາມວັນນະ ເນື່ອງຈາກວ່າ ເນື່ອງຈາກອັນນັ້ນ ເຮົາຕິດທຸລະກັບອັນ ອ້າຍສີຫອມ ໄປທາງບົວລະພາເດີ. ມື້ນີ້ກໍໄດ້ມາຮ່ວມງານກັນກັບອັນ ບ່າວເຄບ້ານປ່າ. ບ່າວເຄບ້ານປ່າ. ແມ່ນໆ ນີ້ກໍຢູ່ງານແຕ່ງນີ້ແຫຼະ. ຢູ່ງານແຕ່ງເນາະ. ມາເບິ່ງຜູ້ສາວງາມ ເດີທຸກຄົນ. ຜູ້ສາວງາມເລີຍ. ອັນນີ້ ຍັງໂສດບໍ່? ກຳລັງແຕ່ງຢູ່ຄົວກິນເດ້. ໂສດບໍ່? ຈະໂດຍບໍ່? ໂສດບໍ່? ຈະໂດຍບໍ່? ຈະໂດຍ. ໂອ້ ຄັກແລ້ວນີ້. ອັນນີ້ເປັນບ່ອນທີ່ແຕ່ງຢູ່ຄົວກິນເດ້ ເປັນບ່ອນທີ່ແມ່ຄົວເພິ່ນແຕ່ງຢູ່ຄົວກິນ. ຮະ? ອັນນີ້ບ່ອນເຂົາເຈົ້າດັງໄຟ ດັງໄຟເພື່ອຊິອັນ ແຕ່ງຢູ່ຄົວກິນເດ້ ພວກຕົ້ມກະດູກ ນ້ຳຊຸບເດ້ ອັນນີ້ນະ. ອັນນີ້ກໍຄືກັນ ເຂົາເຈົ້າຊິຂຸດເປັນຍາວໆເລີຍເດ້. ອັນນີ້ເປັນງານແຕ່ງເຜົ່າບລູ ບາງຄົນເຂົາເຈົ້າກໍຖາມວ່າ ອີຫຍັງງານແຕ່ງຄືເປັນແບບນີ້ເນາະ ມັນຄ້າຍໆກັບງານວັດງານຫຍັງ. ມັນເປັນເຂດຊົນນະບົດ ມັນກໍຊິປະມານນີ້ ເນື່ອງຈາກວ່າເຂົາເຈົ້າບໍ່ໄດ້ຄ່ອຍອອກໄປນອກພຸ້ນ. ເວລາມີງານແຕ່ງງານດອງ ໂດນໆຊິພໍ້ເທື່ອໜຶ່ງ ມີແຕ່ລະດູງານແຕ່ງ ຈັ່ງໄດ້ຫຼິ້ນບຸນ ຊ່ຳວ່າບຸນປາງໜຶ່ງເລີຍນະ. ເຂົາເຈົ້າບໍ່ໄດ້ຖື ໂອ້ ນີ້ເປັນງານແຕ່ງ ເຂົາເຈົ້າຖືເປັນແບບປະມານວ່າ ອັນນີ້ເປັນບຸນປາງໜຶ່ງ ເອົາເຄື່ອງເອົາຂອງມາຂາຍ. ແຖວໃນເມືອງເຮົາກໍມັນກໍບໍ່ມີຄືກັນ ມັນມີແຕ່ແບບນີ້. ເຮົາກໍທີ່ເຮົາມາຖ່າຍ ມາຖ່າຍຕາມເຂດຊົນນະບົດບ້ານນອກຄອກນາເດ້ ມັນກໍວິຖີຊີວິດອີກຢ່າງໜຶ່ງທີ່ມັນແຕກຕ່າງຈາກອັນຕົວເມືອງພໍສົມຄວນນະ ກໍບໍ່ຕ້ອງໄປແປກໃຈເດີທຸກຄົນເດີ. ອັນນີ້ຜູ້ສາວກຳລັງພາກັນລ້າງຖ້ວຍລ້າງບ່ວງ ພາກັນລ້າງ ລ້າງແລ້ວຊິໄປເສີບ ໄປເສີບໃຫ້ແຂກຄືເກົ່າເລີຍ ຕົວນີ້ນະ. ງານແຕ່ງປີໜຶ່ງນີ້ ໂອ້ຍ ຫຼາຍປາງນະ ຫຼາຍປາງເລີຍ. ລ້າງຖ້ວຍລ້າງຈານໜ້ອຍນາງເນາະ ພໍ້ກັນຕະຫຼອດເນາະ ຜູ້ສາວເສື້ອຂຽວນີ້. ນ້ຳໄດບໍ່ນີ້ ໄຫຼຈະລົງ ຈະລົງປະມານນີ້. ເຮືອນໃດທີ່ມີນ້ຳແບບນີ້ກໍຊິສະບາຍແດ່ ເຮືອນໃດບໍ່ມີນ້ຳກໍຊິໄດ້ຈຳເປັນຕ້ອງໄດ້ໄປນັ້ນທຸກຄົນ. ຕິດກັນແລ້ວເນາະ ອັນນັ້ນກໍໄດ້ໄປຕັກນ້ຳເອົານ້ຳເຊພຸ້ນແຫຼະມາ. ແຕ່ອັນນີ້ມີນ້ຳຢູ່ ເຈົ້າພາບມີງານ ມີນ້ຳມັນກໍສະດວກສະບາຍອີກຢ່າງໜຶ່ງ. ອັນນີ້ເປັນເຂົ້າ ເຂົາເຈົ້າໜຶ້ງເຂົ້າແລ້ວ ແລ້ວກໍຊິມາອັນນີ້ເລີຍທຸກຄົນ ມາແພັກ ແພັກໃສ່ຖົງຢາງ ຖົງພລາສຕິກນະ ແລ້ວກໍໄປເສີບໄປຢາຍ. ອັນນີ້ນະ ພາເຂົ້າໂຕນີ້ນະ ບໍ່ໄດ້ແມ່ນໄດ້ຊື້ໃດ ເອົາມາຈາກກະບັງຈໍ້ ຕັ້ງແຕ່ຍຸກສົງຄາມພຸ້ນລະນີ້. ເຂົາເຈົ້າເກັບມາເສດຊາກມັນມາ ພາກັນຕີ ຕີໃຫ້ມັນໄດ້ ແລ້ວກໍຕອນແລງໆພຸ້ນລະ ຄົນຈຶ່ງຫຼາຍ ຫຼາຍສ່ຳປາບູນ. ໂອ້ຍ ເດີນທາງໃຫ້ເບິ່ງ ຫຼາຍໆອັນ ຫຼາຍໆຢ່າງ ຍັງຊິມີຫຼາຍໆຢ່າງທີ່ມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນຢູ່ ຫຼາຍອັນຫຼາຍຢ່າງແຖວນີ້ນະ ທີ່ເຂົາເອົາມາເຮັດອັນ ບ້ານເຮົາເອີ້ນວ່າພາເຂົ້າ ກໍເອົາມາຈາກພວກອັນນີ້ ເອີ້ນວ່າເປັນອາລູມິນຽມ ມັນຫຼາຍໄດ໋ ເຫຼືອຈາກເສດຊາກຈາກສົງຄາມເດ້ ມາເຮັດເຮືອແດ່ ເຮັດໝໍ້ແຕ່ງກິນ ແຕ່ງຢູ່ແຕ່ງກິນ ເຮັດຖ້ວຍເຮັດບ່ວງ ແມ່ນເບິດລະ ເຮັດສ້ອມເຮັດຊ້ອນ ມີຫຼາຍຢ່າງທີ່ເຂົາເຈົ້າເຮັດນະ. ອັນນີ້ບ່ອນທີ່ພະແນກເຂົາເຈົ້າຂົ້ວສັດ ກໍຄືໄດ້ລົ້ມຄວາຍ ລົ້ມງົວລົ້ມຄວາຍເດ້ ກໍມາແຕ່ງຢູ່ແຕ່ງກິນຢູ່ນີ້ ກໍໄດ້ເອົາຜ້າອັນແພບັດມາແອ້ມໄວ້ແບບນີ້ ກັນບໍ່ໃຫ້ສັດເຂົ້າເດ້ ຕອນໃນຂະນະທີ່ແຕ່ງຢູ່ຄົວກິນ. ອັນນີ້ບັນຍາກາດໃນຕອນຍາມມື້ເວັນ ຄົນກໍຄ່ອນຂ້າງຈະບໍ່ຫຼາຍປານໃດນະ ຄືແຖວໆນີ້ນະ ເຂດນີ້ ຢ່າງເຊັ່ນວ່າພວກໄວລຸ້ນບໍ ຜູ້ສາວຜູ້ບ່າວ ໂດຍທີ່ບໍ່ໄດ້ເຊີນ ເຂົາເຈົ້າກໍມາຫຼິ້ນ ມາຮ່ວມງານນຳກັນເດ້. ບໍ່ຄືແຖວໃນເມືອງເຮົາ ແຖວໃນເມືອງເຮົາມັນຕ້ອງໄດ້ມີບັດຊົງບັດເຊີນ ຄັນບໍ່ເຊີນກໍບໍ່ໄປ. ແຕ່ແຖວນີ້ນະ ມັນເປັນສ່ຳປາງບຸນປາງໜຶ່ງ ເປັນສາທາລະນະເລີຍນະ ເປັນແບບນັ້ນນະ. ຈະເກັບຂີ້ເຫຍື້ອ ເກັບໃບຕອງໄປນຳເລີຍ. ອັນນີ້ກໍແມ່ຄ້ານະ ມາຂາຍຈ້າມ ຂາຍປີ້ງເອັນນີ້ແຫຼະ. ແມ່ຄ້າເນາະ ຂາຍຈ້າມເອັນບໍ່? ດຽວຕອນແລງຊື້ຊ່ອຍ. ມາດົນລະ? ຮະ? ມາດົນລະບໍ່? ແມ່ນ ມາ ແຕ່ເຊົ້າບໍ່? ມາແຕ່ 10 ໂມງ. ໂອ້ ຂາຍເບຍນຳບໍ່? ບໍ່. ຂາຍແຕ່ພວກນີ້? ໂອ້ຍ ໃສ່ຫຼັງກັນບໍ່ເປັນ. ອັນນີ້ກໍພາກັນຟ້ອນ. ອັນນີ້ຄືຟ້ອນລຳວົງສາມັກຄີ ອັນນີ້ ສຽງລຳໂພງອາດຈະດັງໜ້ອຍໜຶ່ງເດີ ແຕ່ເຮົາກໍພະຍາຍາມຫຼົບຫຼີກສຽງໄປຢູ່. ແລ້ວກໍກັບມາຄືເກົ່າ ກຳລັງຖ້ວຍລ້າງຈານ. ມັນຊິມີຫຼາຍກຸ່ມໃດ໋ ກຸ່ມອັນນີ້ກໍເອີ້ນວ່າເປັນກຸ່ມອັນເອື້ອຍລ້ຽງ ຫຼືວ່າເອື້ອຍລ້ຽງ ຫຼືວ່າມັນຈະມີຊາວໜຸ່ມ ຊາວໜຸ່ມກໍຄືເອີ້ນວ່າຄົນທີ່ຍັງບໍ່ທັນໄດ້ແຕ່ງງານ ກໍຄືມາເອົາເຫື່ອເອົາແຮງ ກໍແມ່ນມາຊ່ອຍງານ ງານໃດງານນັ້ນ ກໍຄືຊິໄດ້ໂຈະ ໄດ້ໂຈະແບບການໄປເຮັດວຽກເຮັດງານ ຄືເຮັດໄຮ່ເຮັດສວນນະ ກໍໄດ້ມາໂຈະມາຊ່ອຍງານກັນ ເພາະມັນບໍ່ແມ່ນງານຈ້າງພີ່ນ້ອງ ມັນເປັນງານທີ່ວ່າໄດ້ຊ່ອຍໆກັນ ທຸກຄົນຕ້ອງໄດ້ຊ່ອຍກັນ ຖ້າເຈົ້າບໍ່ຊ່ອຍເຂົາ ງານເຈົ້າເຂົາກໍບໍ່ຊ່ອຍເຈົ້າຄືກັນ. ນີ້ກຸ່ມໜຶ່ງນີ້ກະ ລຳໂພງນີ້ຄົນລະອັນເລີຍ ລຳໂພງນະ. ຕອນແລງນີ້ຊິມັດຄໍຕໍ່ແຂນ ແລ້ວກໍຕອນເຊົ້າກໍຊິສົ່ງນາງ ແລ້ວເຮົາກໍຊິພາເບິ່ງແຕ່ລະຂັ້ນຕອນ ແຕ່ລະຂັ້ນຕອນໄປ. ດຽວຈັກໜ່ອຍຊິພາໄປເບິ່ງຄວາຍທີ່ເພິ່ນຈະລົ້ມ ລົ້ມເປັນຮີດ ແຕ່ວ່າເຂົາເຈົ້າກິນກ່ອນນີ້ຊິກິນງົວ ສ່ວນຫຼາຍນະ ກິນງົວ ກິນງົວເພື່ອເອົາມາລ້ຽງແຂກນີ້ ແຕ່ວ່າຕອນແລງກໍຊິໄປລົ້ມຄວາຍເພື່ອເຮັດຮີດໃນຕອນຍາມມື້ເຊົ້າ. ມີໝູມີໄກ່ ແຕ່ວ່າຖ້າເຮົາຈະຖ່າຍພາບອອກມາແບບນັ້ນບໍ່ໄດ້ ຖ່າຍໄກໆໄດ້ຢູ່ນະ. ແຕ່ເຮົາເອງ ໂຕເຮົາເອງນີ້ ເຮົາຊິບໍ່ກິນເຫຼົ້າກິນເບຍໄດ໋ ໃນຕອນຍາມມື້ເວັນ. ຄັນເຮົາກິນໃນຕອນຍາມມື້ເວັນນີ້ ກາງຄືນເຮົາຊິຖ່າຍຄລິບບໍ່ໄດ້ ເຮົາຊິຢາກນອນນະ. ກະກິນຢູ່ ກິນເລັກໆນ້ອຍໆ ກິນຊຸບກິນແຊວ. ໂອ້ ພິດໝາກເຜັດ ພິດໝາກເຜັດ ຊິຕຳໄດ້ເນາະ ຜູ້ສາວເນາະ. ຊິພາກັນຕຳໄດ້ນີ້. ຕຳໃສ່ຄົກອີ່ຫຍັງນີ້? ຄົກນ້ອຍຫຼືຄົກໃຫຍ່? ຄົກໃຫຍ່ເຫາະ? ໂອ້ຍ ອາຍແລ້ວກະດໍ. ເຂົາຈະປິດຄວັນມັນອອກ ປິດຄວັນໝາກເຜັດອອກ ແລ້ວກະມາຕຳ. ມັນເປັນງານຊ່ອຍເດີ ອັນນີ້ເດີ ເປັນງານຊ່ອຍ ຊ່ອຍໆກັນ. ເຈົ້າມາຊ່ອຍ ເຈົ້ານີ້ ເຈົ້ານີ້ບໍ່ເອົາຜົວນະ? ເຈົ້າບໍ່? ບໍ່ແມ່ນບໍ່? ຫຼືເຈົ້າເປັນນ້ອງບໍ່ ຫຼືວ່າເປັນພີ່ນ້ອງບໍ່? ນີ້ເປັນບ້ານນາຫົວນ້ຳ. ໂອ້ ບ້ານນາຫົວນ້ຳ. ແມ່ນ. ຄວາມໝາຍວ່າມາຊ່ອຍຊື່ໆເນາະ. ແມ່ນ. ບັດງານເຈົ້າກໍເຂົາກໍໄປຊ່ອຍເຈົ້າຄືກັນເນາະ ແບບນີ້ເນາະ. ແລ້ວມື້ໃດງານເຈົ້າ ມື້ໃດ? ຮະ? ບໍ່ມີໃຜມັກ. ຈົບງານນີ້ງານຕໍ່ເຈົ້າເລີຍບໍ່? ບໍ່ມີໃຜມັກ. ແມ່ນບໍ່? ບໍ່ມີໃຜມັກນະ. ຕ້ອງລ້າງສະ ບໍ່ແມ່ນຂໍແລ້ວບໍ່ຈັກ. ຈັ່ງຊີ້ເດ້. ຊ່ອຍກັນບ້ານນາຫົວນ້ຳ ສາວບ້ານນາຫົວນ້ຳ ອັນນີ້ເຮືອນແຖວແຄມເຊນະບໍ່? ເອີຍ ເຫັນໜ້າຢູ່ ເຈົ້າເຄີຍເຫັນໜ້າອ້າຍຢູ່ບໍ່? ເຄີຍເຫັນ. ເຄີຍແລ້ວເນາະ ອ້າຍກໍເຄີຍເຫັນເຈົ້າຢູ່ ຄຸ້ນໆຢູ່. ໃສ່ເບຍໃຫຍ່ ເອົາແກະດິ. ເອີຍ ແກະກ່ອນ ແກະກ່ອນ ກິນກ່ອນ. ເອົາປິດກ່ອນ. ເອົາເປີດກໍເປີດ ເອົາຖືແດ່. ຕັ້ງຫ່າງຕັກເດີ. ເອົາຖື ຖື ຖື ຈັບ ຈັບໄວ້. ອັດແລ້ວບໍ່ໂຕນີ້? ອັດຢູ່. ເອົ້າ ກິນກ່ອນ ຄັນບໍ່ງານມັນບໍ່ເກີດໄດ໋. ມັນມີ ຕ້ອງມີ ຢູ່ດີມີແຮງ ຄົນໃດແບບນີ້ແຫຼະ ວິຖີຊີວິດ. FC ຖາມຫຼາຍເດ້ ເປັນຫຍັງວ່າງານແຕ່ງຄືຄົນມາຄ້າມາຂາຍ ມັນເປັນຊົນນະບົດເດ້ ມັນກໍເປັນປະມານນີ້. ສະປອດເລີຍ ສະປອດເລີຍ. ມັນກໍມ່ວນໄປອີກຢ່າງ ອັດຖະລົດມັນຕ່າງກັນເດ້. ເນາະ ເອົາ ຢູ່ດີມີແຮງ ພໍ້ກັນຫຼາຍເທື່ອຢູ່ນັ້ນນີ້. ໂອເຄ ໂອເຄ. ໂອ້ ເພິ່ນນີ້ແຫຼະພາໄປ. ອັນນີ້ຊຸມຜູ້ສາວນ້ອຍ ສາວຊຳນ້ອຍ ພາກັນປິ່ນບັກເຜັດນີ້. ຈະໄປຕຳແລ້ວບັດນີ້ເນາະ. ຕຳຢູ່ໃສນະ? ຕຳໃສ່ຄົກແລ້ວເນາະ. ໄປເບິ່ງເຂົາຕຳໝາກເຜັດ ໄປ ໄປນຳກັນ. ຄົກຕຳເຂົ້າ ເຂົາເຈົ້າມາປະຍຸກເອົາ ເຂົາເຈົ້າມາປະຍຸກເອົາເດ້ ປະຍຸກເພື່ອ ໃສ່ເລີຍ. ໂອ້ ຄັກແລ້ວ. ອັນນີ້ມັນອັນນັ້ນເລີຍບໍ່? ສຸດຍອດເລີຍ. ຕອນນີ້ກຳລັງຕຳ ຕຳປອກໆໆ ກ໋ວຍຕຽວບໍ່ໄດ້ດົນໃດ໋ ເພິ່ນພາກັນຕຳ. ຕຳໝາກເຜັດກໍຕຳເບິດມື້ອີ່ຫຼີເດ້ນີ້ ຕຳເບິດມື້ອີ່ຫຼີລະ. ຕຳເຂົ້າກັບຕຳໝາກເຜັດອັນໃດງ່າຍກວ່າກັນ? ບໍ່ ຕຳເຂົ້າງ່າຍກວ່າບໍ່? ນ້ອງເຈົ້າສາວເລີຍນີ້ ນ້ອງເຈົ້າສາວ ໃສ່ເຈົ້າສາວນະ ໃສ່ຜົວນະ ຄົນໃດເອົານະ? ອ້າຍຄິດວ່າເຈົ້າໄດ້ເອົາໄດ໋ ບໍ່ແມ່ນເນາະ. ໂອ້ ແນວນັ້ນເນາະ ທຸກຄົນ. ອັນນີ້ຮ້ານຄ້າກຳລັງມາໄດ໋ ຮ້ານຄ້າມາ ຊິເອົາຈ້ຳເອັນມາຂາຍກັບພວກອັນ ເອົາເບຍເອົາຫຍັງມາ ເຂົ້າຕົ້ມຂະໜົມມາຂາຍ ຢາສູບ ບຸຫຼີ່ຫັ້ນລະ ກໍຊິພາກັນຂົນມາແບບນີ້ລະ. ໂອ້ ມາຂາຍເຄື່ອງເລີຍເຈົ້າເນາະ. ມາແຕ່ບ້ານນັ້ນບໍ່? ໄປທຸກງານແມ່ນບໍ່? ດຽວຕອນແລງຊື້ຈ້ຳເອັນ ເພິ່ນນີ້ເດີນທາງຕະຫຼອດໃດ໋. ເອົາ ຜູ້ໃດຂັບລົດໄຖມາຊະ? ນ້ອງຊາຍ. ຄິດວ່າເຈົ້າຂັບມາເອງເລີຍ. ບໍ່ ຄັນເຮົາຮູ້ຈັກ ແລ້ວກໍຊິມີພວກອັນສາລີເຂົ້າໂພດ ພວກສາລີ ທີ່ຈະເປັນສະຕົງສະຕິງຫຼາຍໆຢ່າງ. ດຽວພາມາເບິ່ງ ຜູ້ແຊຜູ້ສາວມັດລູກໂປ່ງບາດນີ້ ໄປເລື້ອຍແລ້ວບາດນີ້. ມື້ແລງພຸ້ນລະຈັ່ງໄດ້ປະກາດປະຊາສຳພັນເນາະ ແລ້ວກໍຊະນີ້ນີ້ມອບໃຫ້ອີກທາງແມ່ຄົວ ຫຼືວ່າທາງພໍ່ຄົວນີ້ກໍໄດ້ເນາະ. ນອກຈາກຊິມອບນີ້ ກໍຊິມອບໃຫ້ອີກເລື້ອຍໆໄປເລີຍ ຜົນງານເພງ ຈະມັດ ເອົາພໍ່ຄົວເດີວ່າຊັ້ນເດີ ຫອມນີ້ເປັນພໍ່ຄົວເດີວ່າ ມັນງາມ ລ້ຽງເນາະ ເວລາຟ້ອນລຳວົງຕອນຍາມກາງຄືນເດ້ ແລ້ວກໍທາງອາ ພໍ່ຄົວເພິ່ນກໍໄດ້. ໄດ້ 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 ເດ້ ຜູ້ສາວ ຜູ້ສາວແລ້ວກໍຍ້າຍລະ ເອົາໄວ້ຈັ່ງໃດພໍ່? ມັນຮົ່ມແລ້ວກໍຍ້າຍອອກມາເນາະ ມັນຮົ່ມແລ້ວເນາະ. ເຈົ້າມາແຕ່ບ້ານໃດເຈົ້ານະ? ບ້ານນີ້ແຫຼະ. ບ້ານນີ້ຂາຍຕະຫຼອດບໍ່? ບໍ່ ຫາກໍມາຂາຍ ມື້ນີ້ລະຂາຍ. ດຽວມື້ແລງຊື້ຊ່ອຍ ແລ້ວກໍຊິມີອີກເນາະ ຕໍ່ໄປກໍບໍ່ມອບໃຫ້ອີກ ເພງ ຜົນງານເພງເລື້ອຍໆເລີຍບັດນີ້. ໂດຍ ໂດຍ. ປະມານ 10 ຄ່ຳພຸ້ນລະ ຈະໄດ້ ເພິ່ນຄ່າງານດອງເພິ່ນນະ ຄ່າງານແຕ່ງ. ໃສ? ງານແຕ່ງຢູ່ອັນບ້ານນັ້ນ ຫຍັງ ບ້ານກອງຫີນບໍ່? ລະໂບເນາະ. ເອີ ລະໂບ ລະໂບ. ມາເປັນຫຍັງກໍໄດ້ ເປັນຫຍັງ. ເອົາ ຢູ່ດີມີແຮງ. ເປັນຫຍັງ ເປັນຫຍັງ ຮັກກັນ ຢູ່ດີມີແຮງ. ຢ່າໃຫ້ລາວເອົາມາເປັນສຽງ ລາວວ່າຄາວຽກຢູ່. ເອົາແຕ່ແບບນ້ອຍໆ ແລ້ວຈະນ້ອຍ ມື້ແລງນີ້ເອົາຈັກນ້ອຍໆ ແຕ່ຊິບໍ່ຫຼາຍ. ຕຶງໆ ແລ້ວເນາະ ມື້ແລງເນາະ. ຕຶງໆ ແລ້ວ ສ່ຳນີ້ແລ້ວ ມື້ແລງຕຶງໆ ສ່ຳນີ້ແລ້ວ. ໂອ້ ຄັກແລ້ວ ເຄື່ອງສຽງ ດອກເບດຄັກ. ຄັນວ່າອັບເກດດອກສົ່ງນີ້ແຮງກະເຕັກໄດ້ນີ້. ແມ່ນ ຂຶ້ນຫຼາຍບໍ່ເບດ ຕາມທີ່ຟັງ? ໄດ້ຢູ່ເບດ ເນາະ. ແຕ່ວ່າດອກ ຄືວ່າດອກສົ່ງມັນເປັນປາກ 12 ແມ່ນບໍ່? 15. ເອີ ປາກ 15 ເນາະ. ເຮົາບໍ່ໄດ້ປັບຂຶ້ນເລີຍ ມັນຂຶ້ນແຮງ ແຮງ ສຽງປາກສົ່ງແຮງ ແຮງ. ແມ່ນ ມັນປາກມັນນ້ອຍເລີຍ. ໄດ້ທີເລີຍ. ຂໍເພງ ຕຳແລ້ວແຫຼະ ເອີ ແຫຼກແລ້ວເດ້ເນາະ ແຫຼກໄວເລີຍ. ໂອ້ ຜູ້ສາວຕັກໝາກເຜັດເດ້ນີ້. ເຂົາເອີ້ນຕຽວເດ້ເນາະ ຕຽວເນາະ. ແມ່ນນະ ເຜັດ. ເຂົາວ່າເຈົ້າທ່ຽວມານີ້ຕະຫຼອດເດ້ ເຂົາວ່າ ເຂົາເວົ້າວ່າເຈົ້າມາຫາຜູ້ບ່າວ ເຂົາວ່າ ແມ່ນບໍ່? ມັນເປັນແມ່ຮ້າງແລ້ວນະ. ເປັນຫຍັງກໍເປັນແລ້ວເນາະ ເລື່ອງສ່ວນໂຕເນາະ. ເອີ ບໍ່ກ່ຽວດອກເນາະ. ເອົ້າ ພໍແລ້ວບໍ່? ພໍແລ້ວຕຳນະ. ໂອ້ ຕຳປອກໆ ເລີຍ. ເອີ ຖົງອັນດຽວພາກັນຍໍ ນຳ ມັນໜັກເດ້ເນາະ ຕຽວເນາະ ຕຽວເນາະ. ຕາມພາສາ ຕາມພາສາຂອງຜູ້ສາວ. ນີ້ມັນໜັກເດ້ ເປັນ 100 ໂລ. ມັນໜັກແຮງເດ້. ເອີ ເບແນ່ ບວນເບແຕ່. ນີ້ເຂົາເອີ້ນວ່າຮ້ານຄ້າເຄື່ອນທີ່ ອັນນີ້ ໄປທຸກງານ ມັນຈະຂາຍດີກວ່າຂາຍຢູ່ເຮືອນເດ້ ມາປາງບຸນເດ້ ຂາຍກະແລ່ມກະແລ່ມແລ້ວເນາະ. ຫຼາຍຢ່າງສິນຄ້າເຂົາເຈົ້າມາຂາຍນະ. ມັນມີເບຍດ້ວຍເດ້ ພາໄປເບິ່ງ ມັນມີເບຍນຳ ຜູ້ໃດເບຍນະ ມີເບຍແລ້ວກໍຄົກເອົາໄວ້ຕຳບັກຫຸ່ງ ບັກຫຸ່ງໜ້າຈະຂາຍດີທີ່ສຸດ ສົ້ມຕຳ ມາຕຳປາຫຼ້າ. ເອົ້າ ອັນນີ້ມາໃໝ່ເດ້ເນາະ. ໂອ້ ຮ້ານຄ້າມາຫຼາຍຮ້ານເວີຍ. ມາປຸບກໍໄດ້ຂາຍປັບເລີຍນີ້ນະ. ມາຂາຍໄປນີ້ຂາຍດີກວ່າຢູ່ເຮືອນເດ້ເນາະ. ມາຂາຍໄປນີ້ຂາຍດີກວ່າຢູ່ເຮືອນນີ້ເດ້ເນາະ. ຄົນມັນຫຼາຍເນາະ. ມັນມີເຂົ້າຕົ້ມຂະໜົມນີ້ເດ້ ຢາສູບ. ເມົາແລ້ວກິນເນາະ. ໂອ້ຍ ພໍ່ຄ້ານີ້ຈົນວ່າບໍ່ໄຫວແລ້ວວ່າຊັ້ນ. ເອີ ສຸດທ້າຍບໍ່ໄດ້ສຸດທ້າຍ ສຸດທ້າຍທ້າຍແຕ່ລອບວ່າຊັ້ນ. ເອົາໃສ່ ອັນນີ້ເດ້ ເຂົາເຈົ້າຖືຜີເດ້ ມັນກໍຈະເປັນແບບນີ້ແຫຼະ. ອັນນີ້ກໍມັນມີຄວາມໝາຍເບິດ. ອັນນີ້ກໍເປັນຮີດບໍ່ໄດ້ອັນນີ້ເນາະ. ນີ້ແຫຼະເປັນຜູ້ໝໍ. ເອີ ໝໍສູ່ຂວັນບໍ່? ໝໍພອນໄດ້ເນາະ. ແມ່ນ ໝໍຮັກສາ ໝໍຮັກສາ. ນີ້ ອັນນີ້ນະ. ອັນນີ້ກໍຝັ່ງນຳກັນກັບອັນນີ້ບໍ່? ໃສ່ນຳກັນເລີຍກັບໄມ້. ໃສ່ນຳກັນເລີຍເນາະ. ຂາດສອງຢ່າງນີ້ບໍ່ໄດ້ເນາະ. ບໍ່ໄດ້ເດ້ ມັນຕ້ອງໄດ້ ຈຳເປັນຕ້ອງໃສ່ອັນນີ້ເດ້. ໄມ້ລົງ. ຂາດໂຕນີ້ບໍ່ໄດ້ເລີຍນະ ຄືຜີນີ້. ເພິ່ນວ່າຄັນວ່າບໍ່ເຮັດໃຫ້ມັນຖືກແລ້ວເປັນເຈັບເປັນໄຂ້ ແມ່ນບໍ່? ແລ້ວກໍຊິເອົາອັນນີ້ໃສ່ ໄມ້ນີ້ໃສ່ ສຽບເຂົ້ານຳກັນ. ບ່ອນນີ້ບ່ອນຊິເອົາຄວາຍມາຜູກບໍ່? ກ່ອນຈະເຊືອດເນາະ ກ່ອນຈະລົ້ມ. ຈ້ຳ ຈ້ຳເນາະ ຈ້ຳຜີ. ເພິ່ນກຳລັງຂົ້ວປາໄປຢູ່ຂົ້ວກິນເດີທຸກຄົນ. ນີ້ເປັນປານິນ ໂລລະ 100 ກວ່າບາດພຸ້ນໃດ໋. ໄລ່ເປັນອັນນີ້. ໄທເດີ. ອັນນີ້ເປັນພໍ່ຄົວເດີ. ເຄີຍກິນມາລະບໍ່? ຂ້ອຍບໍ່ຄ່ອຍກິນປານໃດຂ້ອຍນະ. ກິນສຸກເນາະ. ບໍ່ຄ່ອຍມັກປານໃດລາບ. ສ່ວນຫຼາຍມີແຕ່ແກງ ສ່ວນຫຼາຍ. ຊອຍຈ້ຳເນາະ. ບໍ່ປານໃດເດີ ຂ້ອຍແບບນັ້ນນະ. ບໍ່ກິນປານໃດ. ຊອຍຈົງຊອຍຈຸອີ່ຫຍັງຂ້ອຍບໍ່ເຄີຍກິນໃດ. ມັກເນາະ. ມັກບໍ່? ແກງ. ມີແຕ່ແກງ. ໂຕບັກໃຫຍ່ ບັກໃຫຍ່ເນາະ. ໂຕບັກໃຫຍ່ ບັກໃຫຍ່ເດ້. ເອົາມາແລ້ວຄົວ ເສີບແຂກຈັກໜ້ອຍນີ້ເດ້. ແຂກມາຊ່ວງຕອນແລງໆເດ້. ອັນນີ້ຄືຄວາຍຮີດ ທີ່ເພິ່ນຈະລົ້ມມື້ແລງນີ້ແຫຼະ ລົ້ມເຮັດຮີດ ເພາະວ່າຖືຜີນີ້ມັນຕ້ອງໄດ້ມີຄວາຍເດ້ ມາເຮັດຮີດເຮັດຄອງ. ໂຕໃຫຍ່ເລີຍເດ້ມື້ນີ້. ເພິ່ນລົ້ມປະມານ 11 ໂມງ ລົ້ມຄວາຍນະ. ຊິຊື້ມາຈາກແບບຕະຫຼາດ ຈາກໂຮງເຊືອດ ໂຮງຫຍັງນີ້ບໍ່ໄດ້ເດ້ ເອົາມາຈ້ຳຜີນະ. ອັນນີ້ແຫຼະທີ່ເຂົາຈະກິນມື້ອື່ນ. ໂຕໃຫຍ່ເລີຍໂຕນີ້ ໂຕເຖິກນະ. ແລ້ວທຸກຄົນເອີຍ ມີຜູ້ສາວນ້ອຍຕຳບັກຫຸ່ງສູ່ກິນມື້ນີ້. ໃຫ້ຜູ້ບ່າວກິນ. ໂອ້ ຕຳເປັນເນາະເຈົ້າກໍເນາະ. ບໍ່ເປັນກໍຕຳເບິ່ງ ມັນເຮັດຈັກແຊບຈັກບໍ່ແຊບເລີຍ. ປຸງໃສ່ເກືອມັນກໍແຊບກວ່າເລີຍ. ສຸດສີມືເດີ ເຕັມທີ່ເລີຍເນາະ. ໄປຕຳບັກຫຸ່ງທຸກຄົນເອີຍ. ກຳລັງເຂົ້ານີ້ເນາະ. ຄັກໆໆ ຄັກໆໆ. ເຈົ້າຂີ່ລົດໄຟ ນຳເຄື່ອງປັ່ນໄຟໄປ. ໄປກ່ອນເນາະ ຊິນຳຫຼັງໄປ. ເປັນນີ້ແລ້ວເນາະ ໄປລັດແລ້ວເນາະ. ໃກ້ໆນີ້ບ້ານກັນເນາະ. ມາທຸກຄົນ ຫຼັງຈາກມາຈາກເຮືອນເຈົ້າສາວແລ້ວເນາະ ເຮົາກໍຊິໄດ້ເດີນທາງມາເຮືອນເຈົ້າບ່າວ ຫຼັງຈາກຂີ່ລົດມໍໄຊມາ ເມື່ອກີ້ໄດ້ບິດມານີ້ ກໍໄປເຮືອນເຈົ້າບ່າວຕໍ່. ເຮືອນເຈົ້າບ່າວກໍຄ່ອນຂ້າງຈະງຽບໆໜ້ອຍໜຶ່ງ ແຕ່ວ່າມື້ອື່ນພຸ້ນລະ ເພິ່ນໜ້າຈະເປີດຕູ້ຮັບແຂກ ຮັບແຂກ ກັບແຂກທາງເຈົ້າສາວຜູ້ໃດມາເດ້. ທາງພີ້ກໍຊິໄດ້ລົມງົວ ຫຼື ລົມຄວາຍຄືກັນໄດ໋ ຕ້ອນຮັບແຂກ. ອັນນີ້ເປັນບ້ານເຈົ້າບ່າວ ແຕ່ວ່າມັນຈະບໍ່ຄ່ອຍຄຶກຄື້ນຄືບ້ານເຈົ້າສາວໄດ໋ທຸກຄົນ. ຖືວ່າງຽບ ໝູ່ບ້ານນີ້ ເຂົາເຈົ້າໄດ້ໃຊ້ເຄື່ອງປັ່ນໄຟ ເພິ່ນຈະບໍ່ໄດ້ໃຊ້ອັນພວກອັນໄຟຟ້າເດ້. ລຳໂພງສອງເຄື່ອງຄືຈົບເລີຍ ລຳໂພງສີ່ດອກ ຈົບເລີຍ. ເດີພາມາເບິ່ງເດີ. ເລີ່ມມືດແລ້ວເດີ. ນີ້ແຫຼະ ມັນເປັນເຄື່ອງປັ່ນໄຟ ນ້ຳມັນກໍຄ່ອນຂ້າງຈະແພງຢູ່ເດ້ດຽວນີ້. ມັນຈັກມືດນະ ມັນນະ ລຳໂພງດອກດຽວນີ້ ແລ້ວກໍເປີດຕຶມໆໆ ຟ້ອນລຳວົງຄືກັນ ໄດ້ກ່ຽວກັນຄືກັນເດ້ ນີ້ກໍໄດ້. ບັດນີ້ເຮົາກັບມາຕອນຍາມຄ່ຳໆເດີ ໄປເບິ່ງກັນ ມັນຊິຄຶກຄື້ນກວ່າຕອນຍາມມື້ເວັນຫຼາຍທຸກຄົນ. ອັນນີ້ເຂົາກຳລັງຈ້ຳຜີເດີ ນີ້ເດີ ກຳລັງຈ້ຳຜີ ກໍຊິໄດ້ຕີປຶ້ງໆ ດຽວເບິ່ງນຳກັນ ດຽວຈະພາທຸກຄົນເບິ່ງເດີ. ຕອນນີ້ກຳລັງພາກັນຈ້ຳ ແບບນີ້ເດີ. ຕັ້ງໄຟ ຄຶກຄື້ນເດ້ ກາງຄືນເດ້ ໄຟແສງສີມິບມັບມິບມັບ. ຈັ່ງໃດຜູ້ສາວກໍຟ້ອນລຳວົງແລ້ວຈັກໜ່ອຍ ຖ້າເບິ່ງນຳກັນເດີທຸກຄົນເດີ ຈັກໜ່ອຍເດີ ຖ້າເບິ່ງນຳກັນ. ເຮົາກໍຖ້າເບິ່ງຄືກັນຕອນນີ້ນະ ເບິ່ງເຂົາເຕັ້ນຈັກໜ່ອຍ ຝຸ່ນກຸ້ມກຸ້ມ ຝຸ່ນງ່າຍໆຢູ່ແຫຼະ. ປກສ ປກສ ບ້ານ ບໍ່ວ່າຈະເປັນທາງຫົວໜ້າສີນຳ ເຈົ້າ ກໍຂໍຢາກຮຽນເຊີນເນາະ ທີ່ມີຄວາມເບີກບານມ່ວນຊື່ນ ສຳລັບຄ່ຳຄືນຂອງບໍລິເວນນີ້ກໍໄດ້ ພີ່ນ້ອງເອີຍ ພານ້ອງພານຸ່ງກໍໄດ້ ພາຍຸພາຍ້ອນນຳກັນ ອ່ອນແອວອ່ອນຂາກັນໄປນຳ ພໍດີຊິອອກ ອັນນີ້ກໍວ່າຊິເອົາຫັນໃຈ. ມັນກໍສ່ຳປາງບຸນປາງໜຶ່ງບໍ່ໄດ້ທຸກຄົນ ສ່ຳປາງບຸນປາງໜຶ່ງ ມັນກໍມ່ວນແບບວິຖີຊີວິດນີ້ລະ. ບັນຍາກາດກໍແບບນີ້ເລີຍທຸກຄົນ ຖືວ່າທຸກຄົນກໍມາຊື້ເຄື່ອງຊື້ຂອງກິນແບບນີ້ລະ. ເນາະ ຍາຍ ເອົາເບຍຄົນລະ ອັນນີ້ຫຼິ້ນໄຮໂລນະ ຫຼິ້ນໄຮໂລ. ນ້ຳເຕົ້າກຸ້ງປາ ນີ້ຄືກັນ ເດີ ຜູ້ສາວ ເດີ ຜູ້ສາວ ປີ້ງ ປີ້ງຈ້ຳ. ໄປເລີຍໄປໄລ່ເນາະ ແລ້ວກໍມັນມີລູກຊີ້ນນຳເດີ. ເຈົ້າບໍ່ປີ້ງຈ້າມນະ ບໍ່ຜູ້ສາວ ເຈົ້າບໍ່ປີ້ງຈ້າມ ເຈົ້າວ່າ ຕາເວັນກໍໄດ້ທຸກຄົນເລີຍ. ຮ້ານນີ້ກໍ ຕຳບັກຫຸ່ງເດີທຸກຄົນ ແລ້ວກໍຂາຍໝາກກ້ຽງ ໝາກສົ້ມໄດ໋ ລູກສົ້ມໄດ໋ ແລ້ວກໍມີຈາມ ພວກນ້ຳດື່ມ ພວກຫຍັງຫຼາຍອັນຫຼາຍຢ່າງຢູ່ນະ. ເຈົ້າສາວກັນສາກ່ອນເດີ. ຕອນນີ້ກຳລັງ ຍາດຕິພີ່ນ້ອງ ລະຫວ່າງທາງເຈົ້າສາວ ຍາດຕິພີ່ນ້ອງທາງເຈົ້າບ່າວກໍໄດ້ ເອົາ ຂໍເຊີນ ຂ້ອຍຈະໄດ້ກະກຽມຜູກຄໍຕໍ່ແຂນເນາະ ຜູ້ສ້າງຄອບຄົວໃໝ່ ຜູ້ສ້າງສົມລົດໃໝ່ມື້ນີ້ ກໍຂໍຢາກໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງສົມມຸ່ງມາດປາດຖະໜາເນາະ. ຢາກອວຍພອນໃຫ້ທາງອັນຄູ່ສ້າງສົມລົດໃໝ່ເປັນຜົວດຽວເມຍດຽວ ໃນມື້ນີ້ກໍເປັນ ສາວໃນອະນາຄົດ. ເຈົ້າສາວເອີຍ. ກັບໝູ່ຄູ່ກັບເອື້ອຍ. ໂອ້ ມືກ້ອງເວີຍ. ເຮີ້ຍ ຖ່າຍ ແມ່ມຸນຍັງຕັ້ງງານເລີຍ. ໄປ ນັ່ງໂຕະກິນເບຍເລີຍ. ຮະ? ນັ່ງໂຕະກິນເບຍ. ຄັນວ່າແລ້ວຜູກຄໍຕໍ່ແຂນແລ້ວກໍຊິມອບໃຫ້ທາງອຳນາດການປົກຄອງບ້ານໄດ້ມາປະກັນລະບຽບ. ກໍຊຸດນີ້ກໍຈະມອບໃຫ້ທາງພີ່ໆນ້ອງໆ ຍາດຕິພີ່ນ້ອງທາງເຈົ້າສາວ ຍາດຕິພີ່ນ້ອງທາງເຈົ້າບ່າວກໍໄດ້. ຄົນຫຼາຍເລີຍ ຄົນຫຼາຍ. ໂອ້ຍ ມາຜູກແຂນເດີທຸກຄົນເດີ. ບໍ່ຈັກມາຜູກແຂນຫວາ?